ຮົາຕ້ອງນັບແມ່ນບໍ່? ເອົ້າ ສະນັ້ນ ໂອ້ ນັບກໍຫຼາຍ ແຕ່ບໍ່ຮູ້ຈັກ ແຕ່ມັນຫຼາຍ ເຮົາຕ້ອງເຮັດແນວໃດບາດນີ້? ເຮົາຕ້ອງນັບເປັນກຸ່ມເດີພວກຫຼານເດີ ຈະງ່າຍເດີ. ເອົາ ຕົວຢ່າງ ໜຶ່ງ ສອງ ສາມ ເອົາ ນັບພ້ອມກັນ ໃຜນັບເປັນເນາະ? ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ນີ້ເນາະ ໄດ້ 10 ແລ້ວ ພວກຫຼານເຮັດຈັ່ງໃດມັນຈະງ່າຍພວກຫຼານ? ເຮົາຕ້ອງມັດໄວ້ເນາະ ເຮົາຈັ່ງຮູ້ວ່າເປັນກຸ່ມລະ 10 ພວກຫຼານ. ກຸ່ມລະ 10 ນີ້ ເຮົາຈະເຮັດໃຫ້ເຮົານັບງ່າຍເດີພວກຫຼານເດີ. ນີ້ມີ 10 ແລ້ວເນາະ. ເອົາ ແມ່ຄູຈະທວນຄືນກ່ອນເນາະ ພວກຫຼານເຄີຍຮຽນ. ເອົາ ໃຫ້ເວົ້າເດີ ເວົ້າພ້ອມກັນ ໜຶ່ງ ສອງ ສາມ 10 ກັບຫຍັງພວກ? ໜຶ່ງ ເປັນ 11 ແມ່ນບໍ່? ເອົາ 10 ກັບສອງ ເປັນ 12. ມາຕື່ມໃສ່ອີກ 10 ກັບສາມ ເປັນ 13 ເນາະ. 10 ກັບສີ່ ເປັນ 14. ໂອ້ ເກັ່ງໆໆໆ ເທົ່ານັ້ນເກັ່ງແທ້. 10 ກັບຫ້າ ເທົ່າໃດອາລົງລູກ? ເປັນ 15. ໂອ້ ຖ້າອາລົງກໍເກັ່ງເດີ. ບາດນີ້ 10 ກັບຫົກ ເປັນເທົ່າໃດເດີຄຳລູກ? ເປັນ 16. 10 ກັບເຈັດ ເປັນ 17. ໂອ້ຍ ເກັ່ງຫຼາຍ. 10 ກັບຫຍັງລູກ? ກັບແປດ ເປັນ 18. 10 ກັບເກົ້າ ເປັນ 19. ບາດນີ້ເນາະ 10 ກັບເກົ້າແລ້ວ ບາດນີ້ ຖ້າເປັນຫົວສິບ ບາດນີ້ເນາະ ຖ້າເປັນ 10 ເຮົາຕ້ອງມັດອີກ ບາດນີ້ເປັນກຸ່ມທີສອງ ບາດນີ້ພວກຫຼານ ເປັນກຸ່ມທີສອງ ຕ້ອງມັດອີກ ມັນຈະນັບງ່າຍເນາະ. ມັນຈະນັບງ່າຍ. ສະນັ້ນ 10 ກັບ 10 ເປັນເທົ່າໃດ? ໃຜຈັກນີ້ ເປັນ 20 ແມ່ນບໍ່? 10 ກັບ 10 ເປັນ 20 ເນາະ. ເພາະວ່າມື້ນີ້ເຮົາຈະມາຮຽນຈຳນວນທີ່ຫຼາຍກວ່າ 20 ບາດນີ້ເນາະ. ແຕ່ກີ້ພວກຫຼານຮຽນຮອດ 20 ບາດນີ້ມາຮຽນຈຳນວນທີ່ຫຼາຍກວ່າ 20 ຈະເປັນແນວໃດ? ຈຳນວນທີ່ຫຼາຍກວ່າ 20 ໄປເບິ່ງນຳກັນເນາະ. ນີ້ ເນາະ ພວກຫຼານເນາະ. ຖ້າເລກສອງໂຕ ເພິ່ນຈະເອີ້ນວ່າຫົວສິບ ຫົວສິບເນາະ. ຫົວສິບຄືມີເລກສູນຢູ່ທາງຫຼັງເນາະ ພວກຫຼານເນາະ. ຫຼືວ່າຖ້າເປັນ 26 ເນາະ 26 ນີ້ ຫົວໜ່ວຍຕ້ອງແມ່ນເລກຫົກເນາະ ພວກຫຼານເນາະ, ຫົວໜ່ວຍເປັນເລກຫົກ. ເວລາເຮົານັບຫົວໜ່ວຍຫົວສິບເນາະ ພວກຫຼານຕ້ອງນັບໄປຈາກມືເບື້ອງຂວາ ຄືຫົວໜ່ວຍ ຫົວສິບເນາະ. ເອົາ ເປັນຫຍັງຈຶ່ງວ່າຫົວສິບ? ເພາະວ່າຢູ່ນີ້ເນາະ ເດ້ ມັນເປັນຫົວສິບ ສິບສອງອັນ 10 ກັບ 10 ເປັນ 20 ເພີ່ມຈາກ 10 ກໍເປັນ 20 ເນາະ ພວກຫຼານ. ຖ້າ 30 ໂຕນີ້ກໍຕ້ອງເປັນເລກສາມເນາະ. ເຮົາມາສະແດງເລກຫົກເນາະ. ນີ້ພວກຫຼານເຫັນຢູ່ໃນປຶ້ມພວກຫຼານແລ້ວແມ່ນບໍ່? ມີສີບົວ ພິງ ກັບສີເຫຼືອງ ເຢລໂລ ແມ່ນບໍ່? ໃຫ້ຈື່ເນາະ ສຳລັບຫົວໜ່ວຍຈະເປັນສີເຫຼືອງເນາະ ພວກຫຼານເນາະ, ຫົວສິບຈະເປັນສີບົວ. ສະນັ້ນເນາະ 26 ພວກຫຼານລອງໃສ່ຕາຕະລາງນີ້ເບິ່ງເນາະ. ຫົວໜ່ວຍຊິຢູ່ສີຫຍັງລູກ? ຫົວໜ່ວຍຊິຢູ່ສີຫຍັງ? ຫົວໜ່ວຍຈະຢູ່ສີຫຍັງລູກ? ເອົາ ທີເຊີຂໍໂທດເນາະ, ຫົວໜ່ວຍຈະຢູ່ສີເຫຼືອງເນາະ ພວກຫຼານເນາະ. ທີເຊີຂໍໂທດເດີ ເມື່ອກີ້ ຫົວໜ່ວຍຈະຢູ່ສີເຫຼືອງເດີ ພວກຫຼານເດີ. ເລກຫົກຈະຢູ່ສີເຫຼືອງ, ເລກສອງຈະຢູ່ຫົວສິບເນາະ ຢູ່ສີບົວເນາະ ພວກຫຼານເນາະ. ເຫັນບໍ່? ເວລານັບເນາະ ຫົວໜ່ວຍ ຫົວສິບເນາະ, ຫົວສິບເພິ່ນເອີ້ນວ່າເທົ່າໃດລູກ? ເພິ່ນເອີ້ນວ່າ 26 ເນາະ ພວກຫຼານເນາະ. ໃຫ້ພວກຫຼານຮູ້ຈຳນວນທີ່ຫຼາຍກວ່າ 20 ເນາະ. ເຮົາເຄີຍຮຽນກັນຮອດ 20 21 22 23 24 25 26 27 28 29 ແລ້ວ 30 ແມ່ນບໍ່? ຖ້າ 30 ເຮົາກໍຕ້ອງປ່ຽນເລກຫົວສິບເປັນເລກຫຍັງລູກ? ເປັນເລກສາມເນາະ ເລກສູນທາງຫຼັງ. ແລ້ວມື້ໜ້າເນາະ ແມ່ຄູຈະມາອະທິບາຍຕື່ມ ພາຮຽນຂໍ້ຕໍ່ໄປເນາະ. ມື້ນີ້ໃຫ້ຮູ້ກ່ອນວ່າເນາະ ຈຳນວນຫຼັກຫົວສິບຕ້ອງມີສອງຕົວເລກໃຫ້ຈື່ເນາະ. ຈຳນວນຫຼັກຫົວສິບມີສອງຕົວເລກ ຄືຫົວໜ່ວຍ ແລະ ຫົວສິບນີ້ເນາະ. ພວກຫຼານຄືເບິ່ງກະດານເດີ ຫົວໜ່ວຍ ແລະ ຫົວສິບເນາະ. ໃຫ້ພວກຫຼານຮູ້ຈຳນວນທີ່ຫຼາຍກວ່າ 20 ກ່ອນເນາະ. ມື້ໜ້າແມ່ຄູຈະມາສອນຕື່ມຂໍ້ຕໍ່ໄປເພື່ອຄວາມເຂົ້າໃຈເນາະ. ໃຫ້ພວກຫຼານໄປແອບນັບເລກເດີພວກຫຼານເດີ. 10 ກັບໜຶ່ງເປັນເທົ່າໃດ? ແລ້ວ 20 ກັບໜຶ່ງເປັນເທົ່າໃດພວກຫຼານ? ເນາະ ຈື່ແລ້ວບໍ່? 20 ກັບໜຶ່ງ ບາດນີ້ເນາະ 20 ກັບໜຶ່ງເປັນເທົ່າໃດ? ເປັນເທົ່າໃດ? ເປັນ 21 ຄືເກົ່າແມ່ນບໍ່? ກໍຄື 10 ກໍຄື 10 ກັບໜຶ່ງແມ່ນບໍ່? ແຕ່ວ່າເຮົາເພີ່ມຂຶ້ນມາເປັນ 20 ເນາະ ເປັນ 20 ເປັນ 30 40 50 60 ເນາະ ພວກຫຼານເນາະ. ເອົາ ສຳລັບຂໍ້ຕໍ່ໄປເນາະ ແມ່ຄູຈະມອບເປັນວຽກມອບໝາຍເນາະ ແມ່ຄູຈະສົ່ງທາງວັອດແອັບເນາະ ໃຫ້ພໍ່ໃຫ້ແມ່ເປີດເບິ່ງເດີລູກເດີ. ຕັ້ງໃຈຮຽນເດີ ຮຽນຄະນິດສາດນີ້ຕ້ອງເກັ່ງເດ້ເນາະ ມີແຕ່ຜູ້ເກັ່ງໆເດ້ ຫ້ອງ ປ.1 ນີ້ແກ້ເລກເກັ່ງເດີ ແຕ່ແມ່ຄູເຫັນເນາະ ນັບເລກກໍເກັ່ງ ນັບປັບໆໆໆ ເຮັດຈັ່ງໃດພວກຫຼານເກັ່ງໆແນວນັ້ນ ພວກຫຼານເປັນຄົນມີແຕ່ຜູ້ແຂງແຮງ ແມ່ຄູເຫັນເວລາກິນເຂົ້າກິນຜັກບັກຫຼາຍໆເນາະ ແລ້ວກໍກິນນົມກິນນ້ຳຫຼາຍໆເນາະ ພວກຫຼານເນາະ. ສະນັ້ນເນາະ ສຸດທ້າຍເນາະ ພວກຫຼານ ບໍ່ຫຼິ້ນໂທລະສັບຫຼາຍເດີ ນອນພັກຜ່ອນພຽງພໍ ແລ້ວບໍ່ກິນກະແລັມ ບໍ່ກິນແປັບຊີຫຼາຍ ຍິນບໍ່? ກິນຜັກ ກິນນົມ ກິນໄຂ່ ກິນອາຫານທີ່ມີປະໂຫຍດເນາະ ແລ້ວໝັ່ນລ້າງມື